ນ້ອງນັກຮຽນທຸກຄົນທີ່ຢູ່ທາງບ້ານເນາະ. ອາຈານເອງ ອາຈານຊອນ ຍິນດີຕ້ອນຮັບພວກຫຼານເຂົ້າສູ່ຫ້ອງຮຽນອອນລາຍເນາະ. ສຳລັບມື້ນີ້ເຮົາຈະໄປຮຽນວິຊາຄູນສົມວັດເນາະ ຕາມຕາຕະລາງຮຽນ ພວກຫຼານອາດຈະຮູ້ກ່ອນລ່ວງໜ້າແລ້ວວ່າຊົ່ວໂມງນີ້ເປັນວິຊາຄູນສົມວັດເນາະ. ສະນັ້ນເຮົາໄປເບິ່ງກັນເລີຍວ່າຫົວຂໍ້ວິຊາຄູນສົມວັດຂອງເຮົາທີ່ຈະຮຽນມື້ນີ້ແມ່ນເປັນແນວໃດ ໄປເບິ່ງນຳກັນເລີຍ. ອັນນີ້ວິຊາຄູນສົມວັດເນາະ. ສຳລັບບົດທີ 1 ເຮົາຈະຮູ້ຄວາມຮູ້ພື້ນຖານກ່ຽວກັບຄູນສົມວັດ. ຄູນສົມວັດນີ້ແມ່ນຫຍັງເນາະ? ຢູ່ໃນນີ້ ຄູນສົມວັດມັນບອກວ່າ ທັດສະນະພື້ນຖານ ຄູນສົມວັດນີ້ແມ່ນທັດສະນະພື້ນຖານ ແບບຢ່າງທີ່ດີທີ່ສະແດງອອກທາງສັງຄົມ. ອ້າວ ເປັນຫຍັງຈຶ່ງເວົ້າວ່າຄູນສົມວັດນີ້ແມ່ນທຸກຢ່າງເນາະ ທີ່ການສະແດງອອກຂອງເຮົາອອກໃນສັງຄົມ? ໝາຍຄວາມວ່າສັງຄົມເປັນແນວໃດ ພວກຫຼານອາດຈະເຂົ້າໃຈແລ້ວແມ່ນບໍ່? ສັງຄົມແມ່ນນັບຕັ້ງແຕ່ສອງຄົນຂຶ້ນໄປ ເພິ່ນເອີ້ນວ່າສັງຄົມເນາະ. ສັງຄົມແມ່ນຢູ່ກັນແຕ່ສອງຄົນຂຶ້ນໄປ ເພິ່ນເອີ້ນວ່າສັງຄົມ. ສະນັ້ນຄູນສົມບັດນີ້ຈະມີຢູ່ດ້ານດີແມ່ນບໍ່? ຄູນສົມບັດນີ້ແມ່ນ ບາງຄົນນີ້ ພວກຫຼານອາດຈະສັງເກດເຫັນວ່າ ໂອ້ ຜູ້ນັ້ນຫັ້ນມີຄຸນສົມບັດດີ ເປັນແນວໃດຈຶ່ງວ່າມີຄຸນສົມບັດດີ? ເປັນຄົນທີ່ມີມາລະຍາດແມ່ນບໍ່? ສຸພາບຮຽບຮ້ອຍ ເຂົາຈຶ່ງເອີ້ນວ່າເປັນຄົນທີ່ມີຄຸນສົມບັດເນາະ. ບາດນີ້ຄຸນສົມບັດໄດ້ມີຈັກຂໍ້ອາຈານ? ຢູ່ໃນຕຳລາຮຽນຄຸນສົມບັດ ຫຼືວ່າທິດສະດີຂອງມັນ ຄຸນສົມບັດນີ້ມີຢູ່ເກົ້າຂໍ້ເນາະ, ແຕ່ພວກຫຼານອາດຈະຮູ້ແລ້ວວ່າຢູ່ໃນໂຮງຮຽນເຮົາ ເພິ່ນຕື່ມໃສ່ແມ່ນບໍ່? ມັນມີຢູ່ຈັກຂໍ້? ມີຢູ່ 10 ກວ່າຂໍ້ ແຕ່ອາຈານຊິບໍ່ບອກວ່າຂໍ້ໃດ. ສະນັ້ນ ທວນຄືນມາໂລດ ເກົ້າຂໍ້ ໃຫ້ພວກຫຼານ ອາຈານຍັງບໍ່ທັນບອກເທື່ອເດີວ່າ 10 ກວ່າຂໍ້ຫັ້ນມີ ຂໍ້ທີ 1 ເວົ້າເຖິງຫຍັງ, ຂໍ້ທີ 2 ເວົ້າເຖິງຫຍັງ, ຂໍ້ທີ 3 ເວົ້າເຖິງຫຍັງ ອາຈານຈະບໍ່ທັນບອກເນາະ. ສະນັ້ນ ໃຫ້ພວກຫຼານໄປທ່ອງຄືນວ່າ ມີຢູ່ 10 ປາຍຂໍ້ຫັ້ນມີຫຍັງແດ່ເນາະ. ສະນັ້ນເຮົາໄປເບິ່ງຂໍ້ທີ 1 ຂອງຄຸນສົມບັດນີ້ແມ່ນມີຫຍັງແດ່ ໄປເບິ່ງນຳກັນເລີຍເນາະ. ຂໍ້ທີ 1 ມັນບອກວ່າ ຂໍ້ທີ 1.1 ເນາະ ເມື່ອກີ້ນີ້ແມ່ນຂໍ້ທີ 1 ຫັ້ນແມ່ນທັດສະນະລວມຂອງມັນແມ່ນບໍ່? ອັນລວມ ທິດສະດີລວມຂອງມັນ ຄຸນສົມບັດແມ່ນທັດສະນະພື້ນຖານ ສະແດງອອກທາງສັງຄົມເນາະ. ເອົາ ບັດນີ້ມາເບິ່ງຂໍ້ທີ 1 ແມ່ນຄຸນສົມບັດການເວົ້າຈາ ພວກຫຼານ. ຄຸນສົມບັດການເວົ້າຈາ ພວກຫຼານຈື່ບໍ່? ຄຸນສົມບັດການເວົ້າຈາ ເອົາ ຄຸນສົມບັດການເວົ້າຈາ ພວກຫຼານຈື່ບໍ່? ຄຸນສົມບັດການເວົ້າຈາ ເປັນຫຍັງການເວົ້າຈານີ້ຕ້ອງມີຄຸນສົມບັດເນາະ? ເຮົາຕ້ອງເປັນຄົນທີ່ເວົ້າສຸພາບຮຽບຮ້ອຍ. ຍົກຕົວຢ່າງ ເວົ້າກັບພໍ່ກັບແມ່ເວົ້າແນວໃດ? ເວົ້າຫຼານແມ່ນບໍ່? ລູກແມ່ນບໍ່? ຫຼືວ່ານ້ອງເນາະ? ເວົ້ານຳຜູ້ເປັນເອື້ອຍ ເຮົາກໍຈະເວົ້າວ່າ ນ້ອງ ເອື້ອຍ ມື້ນີ້ນ້ອງບໍ່ເຂົ້າໃຈຂໍ້ນີ້ ອະທິບາຍໃຫ້ຄືນໄດ້ບໍ່? ຖ້າຢູ່ບ້ານເນາະ. ບາດນີ້ຄູອາຈານເດ ອາຈານ ຫຼານຂໍອະນຸຍາດຖາມ ຂໍ້ນີ້ອະທິບາຍຄືນໃຫ້ຫຼານໄດ້ບໍ່? ຫຼານຍັງບໍ່ທັນເຂົ້າໃຈເທື່ອ. ຄັນພວກຫຼານເວົ້າແບບນີ້ແມ່ນບໍ່? ໃຊ້ຄຳທີ່ສຸພາບອ່ອນນ້ອມແບບນີ້ ອັນນີ້ແຫຼະຄຸນສົມບັດໃນການເວົ້າຈາ. ເວົ້າແນວໃດເຮັດໃຫ້ຄົນອື່ນມີຫຍັງ? ປະທັບໃຈ ແມ່ນບໍ່? ບໍ່ແມ່ນວ່າ ໂອ້ຍ ຊິໄດ້ເອົາເຄື່ອງເອົາຂອງໃຫ້ຄົນອື່ນ ຄົນອື່ນຈະປະທັບໃຈໃນໂຕເຮົາ. ບໍ່ແມ່ນ, ບໍ່ຈຳເປັນຕ້ອງໃຫ້ຫຍັງ. ການສະແດງອອກ, ການໃຫ້ກຽດນີ້ແຫຼະ ຈະເປັນການຫຍັງ? ໃຫ້ກຽດຄົນອື່ນນີ້ແຫຼະ ມັນຈະເປັນນິໄສຂອງຄົນທີ່ມີຄຸນສົມບັດເນາະ ຫຼືວ່າແບບຢ່າງຂອງຄົນທີ່ມີຄຸນສົມບັດເດີ ພວກຫຼານເດີເນາະ. ບາດນີ້ນອກຈາກນີ້ເດ ເວົ້າກັບປູ່ກັບຍ່າເດ ກໍຕ້ອງເວົ້າຫຼາຍແມ່ນບໍ່? ອັນຂໍ້ຫ້າມເດັດຂາດ ຫ້າມພວກຫຼານເວົ້າຄື ເວົ້າກູ ເວົ້າມຶງ ອາຈານຂໍແທ້ໆ ຫ້າມບໍ່ໃຫ້ເວົ້າເດັດຂາດເນາະ. ສະນັ້ນ ໃຫ້ພວກຫຼານຈື່ວ່າຄຸນສົມບັດການເວົ້າຈານີ້ແມ່ນເປັນການເວົ້າສະແດງອອກໃຫ້ຄົນອື່ນຫຍັງ ໄດ້ຮັບຮູ້ນຳວ່າເຮົາເວົ້າເປັນຄຳເວົ້າທີ່ສຸພາບຮຽບຮ້ອຍ ແມ່ນບໍ່? ບໍ່ເວົ້າແຂງກະດ້າງເກີນໄປ, ບໍ່ເວົ້າກູເວົ້າມຶງ, ຫ້າມເດັດຂາດບໍ່ໃຫ້ເວົ້າແບບນັ້ນເດີພວກຫຼານເດີ. ສຳລັບມື້ນີ້ເນາະ ຄຸນສົມບັດຈະມີຢູ່ເກົ້າຂໍ້ຫັ້ນ ອາຈານຈະອະທິບາຍໃຫ້ພວກຫຼານ ຫຼືວ່າແນະນຳໃຫ້ພວກຫຼານຮູ້ແດ່ວ່າຄຸນສົມບັດການເວົ້າຈາ ເຮົາຄວນເວົ້າແບບໃດເນາະ ພວກຫຼານ. ຖ້າວ່າຄົນທີ່ມີຄຸນສົມບັດເຂົາເຈົ້າເວົ້າແບບໃດ ໃຫ້ຈື່ໄວ້ວ່າຕ້ອງເວົ້າສຸພາບອ່ອນຫວານ ແມ່ນບໍ່? ບໍ່ໃຊ້ຄຳເວົ້າທີ່ແຂງກະດ້າງເນາະ. ຄຳເວົ້າແນວໃດ? ຄຳເວົ້າທີ່ແຂງກະດ້າງ ອາຈານຊິເວົ້າຄືນໃຫ້ຟັງເທື່ອໜຶ່ງ. ກູ ມຶງ ແມ່ນບໍ່? ຫ້າມເວົ້າເດັດຂາດ. ອັນນັ້ນເປັນຄຳເວົ້າທີ່ບໍ່ສຸພາບ ແມ່ນບໍ່? ບໍ່ສຸພາບແທ້ໆ ແນວນັ້ນເດີ ພວກຫຼານເດີ ໃຫ້ຈື່ເດີເນາະ. ແລະ ສຳລັບບົດຮຽນເຮົາມື້ນີ້ ກໍຊິມີສ່ຳນີ້ເນາະ. ສ່ວນກິດຈະກຳທີ່ອາຈານແນະນຳໃຫ້ພວກຫຼານຈົດເອົາ ຈະມີຢູ່ໃນຂໍ້ທີ 1 ແມ່ນບໍ່? ອາຈານຈະໃຫ້ພວກຫຼານຈົດເອົາທິດສະດີຂອງມັນເນາະ. ເອົາຂໍ້ນີ້ເດີພວກຫຼານເດີ, ຈົດເອົາໂຕນີ້ເດີ. ຖ້າອາຈານຖາມ ຊົ່ວໂມງໜ້າອາຈານຖາມວ່າຄຸນສົມບັດແມ່ນຫຍັງ ໃຫ້ພວກຫຼານຕອບໂລດ. ຄຸນສົມບັດແມ່ນທັດສະນະພື້ນຖານແບບຢ່າງທີ່ດີ ທີ່ສະແດງອອກທາງສັງຄົມ. ໃຫ້ພວກຫຼານຈົດເອົາອັນນີ້ເນາະ. ຫຼັງຈາກທີ່ຈົດແລ້ວ ອາຈານຈະໃຫ້ພວກຫຼານຖ່າຍຮູບສົ່ງມາໃຫ້ອາຈານເບິ່ງວ່າພວກຫຼານນີ້ໄດ້ຈົດ ໄດ້ບັນທຶກແທ້ບໍ່ເນາະ. ນອກຈາກນັ້ນອາຈານກວດເບິ່ງແລ້ວ ຖ້າຜູ້ໃດຈົດ ຜູ້ໃດບັນທຶກເນາະ ໃນຊົ່ວໂມງນີ້ອາຈານຈະຕິກໝາຍຄະແນນໃຫ້ເລີຍເນາະ ຖ້າຄະແນນມີສ່ວນຮ່ວມໃນຊົ່ວໂມງນີ້ເນາະ. ເອົາ ສະນັ້ນ ຖ້າຜູ້ໃດແລ້ວແລ້ວ ໃຫ້ຖ່າຍຮູບສົ່ງມາຫາອາຈານໃນສ່ວນໂຕເລີຍເດີເນາະ. ແລະ ໃນການຂຽນ ຂຽນແນວໃດ ບໍ່ແມ່ນວ່າຂຽນໃຫ້ແລ້ວໆເລີຍເດີພວກຫຼານເດີ. ອາຈານຂໍເນັ້ນຄືນ ເຮັດຄືເຮົາຮຽນຢູ່ໂຮງຮຽນໂລດ, ຂຽນໃຫ້ງາມ, ຂຽນໃຫ້ສະອາດເດີພວກຫຼານເດີເນາະ. ແລະ ສຳລັບມາຮອດນີ້ເນາະ ຊົ່ວໂມງຮຽນຂອງເຮົາກໍເອົາພຽງສ່ຳນີ້, ເອົາໄວ້ຊົ່ວໂມງໜ້າມາ ຖ້າມີຫຍັງຢາກຖາມຄືນ ພາຍໃນຊົ່ວໂມງນີ້ກໍໃຫ້ທັກໄປຫາອາຈານສ່ວນໂຕເນາະ. ແລ້ວມາຊົ່ວໂມງໜ້າອາຈານຊິໄປຕໍ່ບົດຮຽນຂໍ້ຕໍ່ໄປເນາະ. ຂໍ້ຕໍ່ໄປແມ່ນຂໍ້ຫຍັງ? ໃຫ້ພວກຫຼານໄປເບິ່ງຖ້າກໍໄດ້ ບໍ່ເປັນຫຍັງເນາະ. ສຳລັບບົດຮຽນມື້ນີ້ມີສ່ຳນີ້ເນາະ. ສະນັ້ນພວກຫຼານຢູ່ບ້ານຢູ່ເຮືອນ ໃຫ້ເບິ່ງຫຍັງ? ເບິ່ງບົດຮ່ຳບົດຮຽນເດີພວກຫຼານເດີ. ຊ່ວຍວຽກພໍ່ແມ່ ຮັກສາຫຍັງ? ສຸຂະພາບຂອງຕົວເອງ. ຊ່ວງນີ້ເປັນຊ່ວງທີ່ວ່າພະຍາດກຳລັງລະບາດຮ້າຍແຮງເນາະພວກຫຼານ. ຢູ່ບ້ານເນາະ ບໍ່ຕ້ອງໄປເລາະໄປທ່ຽວ ໄປຊຸມໄປແຊວຢູ່ບ່ອນອື່ນ ຫ້າມເດັດຂາດເນາະ. ສະນັ້ນໃຫ້ຮັກສາສຸຂະພາບຕົວເອງເນາະ ດ້ວຍຄວາມເປັນຫ່ວງຈາກຄູອາຈານ ແລະ ທາງໂຮງຮຽນເຮົາເນາະ. ຈຶ່ງວ່າຫຍັງ? ຈຶ່ງວ່າມີວິທີແກ້ໄຂແບບນີ້ ຄືເຮົາຈະມາຮຽນອອນລາຍ ເພື່ອບໍ່ໃຫ້ຫຍັງ? ການແຜ່ລະບາດ ມັນໄດ້ມີຜົນກະທົບຕໍ່ຫຍັງ? ຊີວິດ ຫຼືວ່າສຸຂະພາບຂອງເຮົາເນາະ. ສະນັ້ນ ໃຫ້ພວກຫຼານຢ່າລືມເບິ່ງບົດຮຽນ ແລະ ຖ່າຍຮູບກິດຈະກຳມາສົ່ງມາອາຈານເດີ. ບາຍບາຍ.